ກາຍວາຈາໃຈຂອງເຮົານີ້ເປັນສິ່ງທີ່ຄວນໄດ້ຮັກສາເນາະ ເພາະວ່າຄັນເວົ້າຕາມຫຼັກຄຳສອນພະພຸດທະເຈົ້າວ່າ ສິ່ງທີ່ຜ່ານມາທາງກາຍວາຈາໃຈນີ້ມີສອງແງ່ ແງ່ບວກ ແລະ ແງ່ລົບ. ບຸນກໍຜ່ານມາທາງກາຍວາຈາໃຈ, ບາບກໍຜ່ານມາທາງກາຍວາຈາໃຈ. ການຮັກສາກາຍ, ຮັກສາວາຈາ, ຮັກສາໃຈນີ້ຈຶ່ງເປັນສິ່ງສຳຄັນສຸດ. ຄັນເຮົາປ່ອຍຕາມລຳພັງ, ປ່ອຍຕາມອາລົມ, ປ່ອຍຕາມກິເລດນັ້ນ ມັນກໍຈະເຮັດໃຫ້ການປະຕິບັດຂອງເຮົານີ້ຖືກແດ່ຜິດແດ່. ຄວາມໂລບ ຄວາມໂກດ ຄວາມຫຼົງ ມັນກໍຈະເກີດຂຶ້ນເປັນປົກກະຕິ ຄັນເຮົາບໍ່ຮັກສານະ. ແລ້ວກະສິ່ງທີ່ເຮົາເປັນຢູ່ກະບາງຄັ້ງກະດີ ບາງຄັ້ງກະບໍ່ດີ, ມີຄວາມສຸກແດ່ ມີຄວາມທຸກແດ່ປົນກັນຕະຫຼອດເວລາ. ເພາະສະນັ້ນ ການຮັກສາກາຍນີ້ຄືການຮັກສາສິນນະ ໃຫ້ມີລະບຽບວິໄນ ຢູ່ໃນ ເອີ້ນວ່າມັກມີອົງແປດ ເອີ້ນວ່າເປັນສຳມາກຳມັນຕະ. ຮັກສາວາຈາ ກໍຄືວາຈາທີ່ຖືກຕ້ອງຕາມຫຼັກສິນທຳ. ໃຈກໍຄິດໃນສິ່ງທີ່ເປັນກຸສົນ ເອີ້ນວ່າເປັນສຳມາທິດຖິ. ເພາະສະນັ້ນຈຶ່ງວ່າ ຕາບໃດທີ່ເຮົາປ່ອຍກາຍ ປ່ອຍວາຈາ ປ່ອຍໃຈນີ້ ຈະເຮັດໃຫ້ເຮົານີ້ ເອີ້ນວ່າເກີດສິ່ງທີ່ບໍ່ຄາດຄິດ ເປັນໃນທາງທີ່ບໍ່ດີ. ຫຼັກການຂອງການຮັກສາກາຍ, ຮັກສາວາຈາ, ຮັກສາໃຈນີ້ ຈຶ່ງກັບເຂົ້າມາສູ່ພາກປະຕິບັດ ຝຶກສະມາທິໃຫ້ຈິດໃຈໝັ້ນຄົງ ແລ້ວກະເຮົາພິຈາລະນາ ມັນກໍຈະເປັນປັນຍາ. ປັນຍາກໍຈະພາໃຫ້ເຮົານີ້ປະຕິບັດຖືກ, ເວົ້າຖືກ ແລ້ວກະຄິດຖືກ. ການປະຕິບັດນີ້ເຮັດໃຫ້ປ່ຽນແປງວິຖີຊີວິດ, ປ່ຽນແປງແນວຄວາມຄິດ, ຈິດເປັນສະມາທິ, ສະມາທິສາມາດບໍລິຫານຈິດໃຫ້ເຮົານັ້ນສາມາດຄິດໃນທາງທີ່ເປັນປະໂຫຍດ, ຄິດໃນທາງທີ່ຖືກທີ່ຕ້ອງ, ເປັນສຳມາທິດຖິໄດ້. ຄຳສອນພະພຸດທະເຈົ້າເພິ່ນຈະແບ່ງເປັນສອງພາກ, ອັນໜຶ່ງເອີ້ນວ່າພາກທິດສະດີ ປະລິຍັດ, ສອງແລະພາກປະຕິບັດ. ທິດສະດີນີ້ເປັນສິ່ງທີ່ເຮົາຄວນຮຽນຮູ້ ເປັນຫຼັກການຕ່າງໆນັ້ນ, ແຕ່ວ່າຖ້າເຮົາບໍ່ລົງມືສູ່ພາກປະຕິບັດ ມັນກໍຈະເປັນຄວາມຮູ້ທີ່ເລື່ອນລອຍ. ເພາະສະນັ້ນ ຖ້າລົງມາສູ່ພາກປະຕິບັດນີ້ ຈະເຫັນວ່າສິ່ງທີ່ເຮົາເວົ້າມາ ສິ່ງທີ່ເຮົາຮຽນມານັ້ນ ມັນໃຊ້ໄດ້ຈິງເທົ່າໃດ, ມັນຈະເຫັນຜົນໃນເມື່ອເວລາປະຕິບັດ. ເພາະວ່າການປະຕິບັດນີ້ ເຮົາໄດ້ທົດລອງ ໄດ້ວິໄຈ ໄດ້ໄຈ້ແຍກສິ່ງຕ່າງໆ ກວ່າຈະເຂົ້າໃຈໃນບັນຫາດັ່ງກ່າວນັ້ນ ໄດ້ໃຊ້ກະບວນການປະຕິບັດຫຼາຍຂັ້ນຕອນ. ປັດຈຸບັນນີ້ຍິ່ງສຳຄັນໃນການພາວະນາ. ຖ້າວ່າເຮົາບໍ່ມີການພາວະນາ, ບໍ່ມີການປະຕິບັດທຳນີ້ ເຮົາຈະຢູ່ລຳບາກສະໄໝປັດຈຸບັນ, ເພາະວ່າມັນມີຫຼາຍສິ່ງຫຼາຍຢ່າງມາກະທົບ. ສະນັ້ນ ການປະຕິບັດນີ້ເປັນການເອີ້ນວ່າບັນເທົາຈິດໃຈຂອງຄົນເຮົານະ ໃນເບື້ອງຕົ້ນນະ ໃຫ້ຮູ້ຈັກປ່ອຍວາງ. ເພາະສະນັ້ນ ຕາບໃດທີ່ເຮົາບໍ່ມີການປະຕິບັດນະ ຕາບນັ້ນນະ ເຮົາຍັງ ເອີ້ນວ່າຫຼົງໄຫຼກັບສິ່ງທີ່ມັນເກີດຂຶ້ນຢູ່ ເຮັດໃຫ້ເຮົາເປັນທຸກ. ຈຳເປັນບໍ່ທຸກຄົນຕ້ອງໄດ້ປະຕິບັດ ຂຶ້ນກັບເປົ້າໝາຍຂອງແຕ່ລະຄົນ. ພຸດທະສາສະໜາກໍສອນແນວທາງໃຫ້ວ່າ ຖ້າປະຕິບັດແບບນີ້ຈະໄດ້ແບບນີ້. ແຕ່ວ່າຖ້າບຸກຄົນນະເກີດສັດທາຕໍ່ພຸດທະສາສະໜາແລ້ວກໍຈຶ່ງຈະສົນໃຈຕໍ່ການປະຕິບັດ, ຈຶ່ງເລີ່ມປະຕິບັດ. ພະພຸດທະເຈົ້າກໍບໍ່ໄດ້ບັງຄັບ. ຖ້າປະຕິບັດຖືກຕ້ອງ ກໍຈະເກີດຜົນດີຕໍ່ຕົວເອງ. ຖ້າປະຕິບັດນອກຈາກຄຳສອນພະພຸດທະເຈົ້າ ຜົນກໍຈະໄດ້ຕ່າງຈາກຄຳສອນພະພຸດທະເຈົ້າ. ກຳມະຖານນີ້ໝາຍເຖິງ ກຳມະຄືການກະທຳ, ຖານມັນໝາຍເຖິງທີ່ຕັ້ງ. ສະນັ້ນທີ່ຕັ້ງຂອງການກະທຳກໍຄືກາຍ. ການປະຕິບັດເອີ້ນວ່າຮູ້ກາຍ. ກະອິລິຍາບົດການຍ່າງກໍຕ້ອງໃຫ້ຖືກຕ້ອງ, ວາຈາກໍໃຫ້ສັງລວມ, ຈິດໃຈກໍໃຫ້ສັງລວມ, ແລ້ວກໍໃຫ້ເຂົ້າໃຈແຈ້ງໃນກາຍເຮົາ. ເພິ່ນເອີ້ນວ່າກຳມະຖານ, ເຂົ້າໃຈໃນຫຼັກການຂອງການປະຕິບັດ, ເຂົ້າໃຈວ່າຮ່າງກາຍຂອງເຮົານີ້ມັນມີການປ່ຽນແປງ, ເອີ້ນວ່າເກີດແກ່ເຈັບຕາຍ. ຫຼັກຂອງການປະຕິບັດກຳມະຖານນີ້ ຈຶ່ງໃຫ້ກັບມາເບິ່ງຕົວເອງວ່າ ປັດຈຸບັນນີ້ເຮົາເຮັດຫຍັງຢູ່, ປັດຈຸບັນນີ້ເຮົາກຳລັງ ເອີ້ນວ່ານັ່ງຢູ່ ຫຼືນອນຢູ່ ຫຼືຢືນຢູ່, ແລ້ວກໍຖານະ ໜ້າທີ່ຕຳແໜ່ງເຮົາຢູ່ໃນລະດັບໃດ. ຄັນເຮົາຮູ້ໃນລັກສະນະນີ້ແລ້ວ ການປະຕິບັດຂອງເຮົາມັນກໍຈະຜ່ອນຄາຍຄວາມໂລບ ຄວາມໂກດ ຄວາມຫຼົງ, ມັນກໍຈະກັບໄປຫາຄຳສອນພະພຸດທະເຈົ້າ ຄຳວ່າສັນໂດດ ແລ້ວກໍຄືພໍພຽງ ພໍໃຈໃນສິ່ງທີ່ຕົວເອງມີ, ພໍໃຈໃນສິ່ງທີ່ຕົວເອງເປັນ. ນີ້ຄືຫຼັກຂອງການປະຕິບັດກຳມະຖານໃນຂັ້ນພື້ນຖານສຳລັບຄາລະວະຍາດໂຍມ. ສະມະຖະນີ້ຈະເນັ້ນຄວາມສະຫງົບ ແປວ່າໃຫ້ກາຍນິ່ງ ຈິດນິ່ງ. ສ່ວນວິປັດສະນາເອີ້ນວ່າເນັ້ນໃຫ້ເກີດປັນຍາ ເອີ້ນວ່າໃຫ້ຮູ້ແຈ້ງ. ການປະຕິບັດທຳຈະມີຢູ່ສອງຢ່າງ ສະມະຖະກຳມະຖານ ແລະ ວິປັດສະນາກຳມະຖານ ໂດຍຫຼັກໃຫຍ່ໆ. ສ່ວນວ່າການປະຕິບັດແຕ່ລະຂັ້ນຕອນນັ້ນ ຂຶ້ນກັບການຮຽນຮູ້ຂອງຄູອາຈານທີ່ເຂົ້າໃຈດ້ານໃດ ແລ້ວກໍໄປສອນແຕ່ລະດ້ານກັນ. ເປົ້າໝາຍດຽວກັນແມ່ນພົ້ນທຸກ ແມ່ນວ່າດັບກິເລດ ເວົ້າງ່າຍໆວ່າ ເພື່ອໃຫ້ລະສັງໂຍດໄດ້ຈາກທີ 1 ຮອດທີ 10. ຄືການປະຕິບັດທຳນີ້ ແຕ່ລະຄົນກໍອາດຈະມັກບໍ່ຄືກັນ, ບາງຄົນກໍມັກແບບສະຫງົບນິ່ງຕະຫຼອດ ເອີ້ນວ່າຢູ່ກັບຄວາມສະຫງົບ ມັນກໍມີຄວາມສຸກ. ແຕ່ວ່າແນວທາງຂອງພຸດທະເຈົ້ານີ້ບໍ່ໄດ້ເນັ້ນພຽງແຕ່ວ່າຄວາມສຸກ ຄືໃຫ້ຢູ່ເໜືອຄວາມສຸກອີກ ຄືໃຫ້ສິ້ນກິເລດ ເອີ້ນວ່າດັບກິເລດໄດ້ ຈຶ່ງກ້າວມາສູ່ວິປັດສະນາ. ອັນກ້າວມາສູ່ວິປັດສະນາຈັ່ງໃດ ຄືເວລາເຮົາຝຶກສະມາທິໄດ້ແລ້ວ ມັນສະຫງົບນິ່ງເປັນອາລົມດຽວເລີຍ ເອີ້ນວ່າເປັນເອກະຄະຕາຈິດ ໝາຍເຖິງວ່າ ເອີ້ນວ່າອັບປະນາສະມາທິ ສະມາທິຂັ້ນ 3 ລະ ອັນຈິດນິ່ງເປັນອາລົມດຽວ ຈຶ່ງເໝາະແກ່ການຈະເລີນວິປັດສະນາ ຄືການມາພິຈາລະນາເບິ່ງຮູບເບິ່ງນາມໃຫ້ເຂົ້າໃຈແຈ້ງ. ສະມະຖະກໍຈະມີອາລົມ 40 ແລ້ວກໍສ່ວນວິປັດສະນາຈະມີອາລົມ 6. ສະມະຖະ 40 ເພາະໝາຍເຖິງສິ່ງທີ່ຈະເອົາມາເປັນອາລົມໃນການປະຕິບັດມີຢູ່ 40 ສະເພາະປະຕິບັດສະມະຖະກຳມະຖານ. ສ່ວນວ່າຈະປະຕິບັດວິປັດສະນາຈະມີຢູ່ອາລົມ 6 ຢ່າງ ຄືເອີ້ນວ່າວິປັດສະນາພູມ 6 ມາເປັນອາລົມໃນການປະຕິບັດ. ວິປັດສະນາພູມ 6 ກໍຈະມີເລີ່ມຈາກຂັນຫ້າ ອາຍະຕະນະ ອິນຊີ ທາດ 18 ແລ້ວກໍມາອະລິຍະສັດສີ່ ແລ້ວກໍປະຕິສະມຸບປະບາດ. ສ່ວນສະມະຖະ 40 ກໍຈະມີຂັ້ນຕອນ 40 ຢ່າງຂອງການນຳໄປປະຕິບັດ. ແຕ່ເປົ້າໝາຍທັງໝົດນີ້ແມ່ນເພື່ອ ແມ່ນວ່າພົ້ນທຸກ. ເຮົາຊິແຍກການປະຕິບັດນີ້ໃຫ້ມັນອອກວ່າຕົວໃດເປັນສະມະຖະ ຕົວໃດເປັນວິປັດສະນາ. ຕົວນີ້ແຫຼະເຮັດໃຫ້ຄົນຫຼົງ ຫຼົງກັບການປະຕິບັດ. ບາງຄົນນີ້ຝຶກສະມະຖະ ໄດ້ສະມາທິນິ່ງ ແລະຈິດເປັນອາລົມທີ່ມີຄວາມສຸກ ແລ້ວກໍຕິດຢູ່ໃນຄວາມສຸກນັ້ນ ແລະບໍ່ຢາກອອກຈາກຄວາມສຸກນັ້ນ ແລະມັນກໍເລີຍຫຼົງຢູ່ໃນວົງວຽນຕົວນັ້ນ ກໍໄດ້ແຕ່ຄວາມສຸກຊົ່ວຄາວ ອອກຈາກສະມາທິກໍຫາຍໄປຄວາມສຸກເຫຼົ່ານັ້ນ. ອາລົມຂອງສະມະຖະນີ້ມັນກໍມີຄວາມສຸກ ແລ້ວຂ້ອຍກໍພໍໃຈຢູ່ໃນອາລົມດັ່ງກ່າວນີ້ ແລ້ວກໍຢູ່ກັບມັນ. ທຸກຄົນຄິດວ່າສ່ຳນີ້ກໍພໍໃຈ ແລະມີຄວາມສຸກ ແລ້ວກໍເອົາສ່ຳຄວາມສຸກພື້ນໆທຳມະດາ ແຕ່ມັນກໍເຮັດໃຫ້ເຮົານີ້ມີພະລັງໄດ້ຢູ່. ແຕ່ວ່າເວລາເຮົາອອກຈາກສະມາທິມັນກໍວຸ່ນວາຍຄືເກົ່າ. ສຸດທ້າຍແມ້ແຕ່ຄວາມສຸກ ພຸດທະເຈົ້າກໍຍັງວ່າໃຫ້ຢູ່ເໜືອຄວາມສຸກ ບໍ່ໃຫ້ຕິດກັບມັນ. ເພາະສະນັ້ນ ພຸດທະເຈົ້າຈຶ່ງວ່າໃຫ້ເພີ່ມຂຶ້ນມາອີກວ່າ ໄດ້ສະມະຖະ ແລ້ວໃຫ້ກ້າວມາຫາວິປັດສະນາ. ວິປັດສະນານີ້ຈະເປັນຕົວຕັດກິເລດທີ່ມັນຂາດຖາວອນໄດ້. ເອີ້ນວ່າຕັດກິເລດໄດ້ ຄືຕັດສັງໂຍດ ລະສັງໂຍດໄດ້ ມັນກໍຈະຜ່ານໄປເລື້ອຍໆ ເລື້ອຍໆ ໄປເປັນຕາມຂັ້ນຕອນຂອງມັນ ແລ້ວມັນຈະບໍ່ກັບຄືນມາອີກ. ເວົ້າງ່າຍໆວ່າ ການປະຕິບັດວິປັດສະນາຄືການປະຕິບັດໃຫ້ຮູ້ອາລົມ ແລ້ວກໍຮູ້ການເຄື່ອນໄຫວຂອງອິລິຍາບົດຕ່າງໆນະ. ຄືປັດຈຸບັນມັນກໍສາມາດປ່ອຍວາງຄວາມຄິດຕ່າງໆລົງໄດ້. ຄືສະຫຼຸບແລ້ວ ການປະຕິບັດສະມະຖະກັບວິປັດສະນານີ້ ມັນຕ່າງກັນຢູ່ບ່ອນວ່າ ການໃສ່ອາລົມຂອງການປະຕິບັດ ເຊັ່ນວ່າສະມະຖະນີ້ຈະເນັ້ນຄວາມສະຫງົບ ຄວາມນິ່ງ ແລະສ່ວນວິປັດສະນານີ້ແມ່ນເອີ້ນວ່າເນັ້ນປັນຍາ ໃຫ້ຮູ້ອາການທີ່ເກີດຂຶ້ນຂອງຂັນຫ້າ ຮູບນາມ ແລະກະຮູ້ອາການຂອງປັດຈຸບັນ. ການພາວະນານີ້ ຖາມວ່າຈຳເປັນຕ້ອງນັ່ງດົນບໍ່? ອັນນີ້ໂດຍພື້ນຖານແລ້ວ ຖ້າເຮົາຝຶກໃໝ່ກໍຕ້ອງໃຫ້ມີໄລຍະເວລາຂອງມັນຢ່າງໜ້ອຍ 30 ນາທີ, ຈາກນັ້ນກໍພັດທະນາຂຶ້ນໄປເປັນຊົ່ວໂມງໜຶ່ງ ເປັນ 2 ຊົ່ວໂມງ ໃຫ້ໄດ້ຝຶກນັ່ງດົນ ເພື່ອຂົ່ມກິເລດ. ບາງເທື່ອກິເລດມັນບໍ່ຢາກປະຕິບັດ, ສະນັ້ນເຮົາຕ້ອງຂົ່ມມັນແດ່ ບໍ່ຕາມໃຈມັນຫຼາຍ ຈົນກວ່າເຮົາປະຕິບັດເຂົ້າໃຈໃນຫຼັກປະຕິບັດຂອງສະມະຖະ ແລະ ວິປັດສະນາຂອງການພາວະນາແລ້ວ. ຄັນເຮົາໄດ້ຕອນນັ້ນແລ້ວ ເຮົາບໍ່ຈຳເປັນນັ່ງ. ເອີ້ນວ່າຫຼັງຈາກເຮົາປະຕິບັດທີ່ເຂົ້າໃຈແລ້ວ ຍ່າງກໍຮູ້ ນອນກໍຮູ້ ເອີ້ນວ່າໃນອິລິຍາບົດຕ່າງໆນະ ຮູ້ໝົດ. ເອີ້ນວ່າໃຫ້ເປັນວິຖີຊີວິດປະຈຳວັນ, ເຮົາເຮັດຫຍັງທຸກໆວັນ ເຮົາກໍຮູ້ວ່າເຮົາເຮັດຫຍັງ. ການທີ່ໄປຝຶກນະ ຂັ້ນຕອນຂອງການຝຶກນະ ມັນກໍມີຂັ້ນຕອນຂອງມັນວ່າ ການນັ່ງຈັກນາທີ ຈັກຊົ່ວໂມງ, ການຢືນ, ການຍ່າງ, ການກູ້ຢຽດເຄື່ອນໄຫວຕ່າງໆນະ ມັນຈະມີໄລຍະເວລາຂອງການປະຕິບັດ. ອັນນີ້ຂຶ້ນກັບວິປັດສະນາຈານທີ່ຈະກຳນົດໃຫ້ເຮົາວ່າ ຜູ້ນີ້ຄວນນັ່ງສ່ຳໃດ, ຄວນຍ່າງສ່ຳໃດ, ຄວນປະຕິບັດແບບໃດ. ຄືໂດຍອົງທີ່ເພິ່ນປະຕິບັດມາແລ້ວນີ້ ການນັ່ງກໍເປັນສ່ວນໜຶ່ງ, ແຕ່ວ່າບໍ່ແມ່ນວ່າຕ້ອງນັ່ງທຸກຊົ່ວໂມງ ທຸກໄລຍະເວລາ. ຜູ້ປະຕິບັດເຂົ້າໃຈທຳແລ້ວນີ້ແມ່ນ ເພິ່ນຖືເອົາການເຄື່ອນໄຫວຂອງອິລິຍາບົດຕ່າງໆນີ້ເປັນການປະຕິບັດ, ການເຮັດໜ້າທີ່ເປັນການປະຕິບັດທຳ. ສ່ວນຜູ້ຝຶກໃໝ່ຈຳເປັນຕ້ອງໄດ້ມີຂັ້ນຕອນຂອງການປະຕິບັດ. ແນ່ນອນ ເວລາເຮົານັ່ງຝຶກນີ້ ມັນກໍຈະມີອາລົມທີ່ຜ່ານເຂົ້າມາທາງທະວານທັງຫົກ ຕາ ຫູ ດັງ ລີ້ນ ກາຍ ໃຈ ເພິ່ນເອີ້ນວ່າອາຍະຕະນະພາຍນອກ ອາຍະຕະນະພາຍໃນກະທົບກັນ ມັນຈະເປັນອາລົມໜຶ່ງ ແລ້ວຈະມີຂັ້ນຕອນໃນການ ເອີ້ນວ່າແກ້ໄຂອາລົມນັ້ນ. ນີ້ວິປັດສະນາຈານເພິ່ນຈະຮູ້ວ່າຜູ້ປະຕິບັດນີ້ເກີດອາລົມຫຍັງຂຶ້ນ ເພິ່ນຈະສາມາດແກ້ອາລົມໃຫ້ໄດ້. ການພາວະນາ ຫຼື ການປະຕິບັດທຳນີ້ ການນັ່ງດົນ ຫຼື ບໍ່ດົນນີ້ ຂຶ້ນກັບຂັ້ນຕອນຂອງການຝຶກທີ່ຄູບາອາຈານເພິ່ນ ຈະແນະນຳວ່າລູກສິດທີ່ມາປະຕິບັດທຳນີ້ ຜູ້ໃດທີ່ເລີ່ມຝຶກໃໝ່ ກໍຕ້ອງໄດ້ໃຫ້ມີຂັ້ນຕອນຂອງການນັ່ງ ຂອງການປະຕິບັດ ມີໄລຍະເວລາຂອງມັນ, ແຕ່ວ່າຖ້າຜູ້ທີ່ເຄີຍຝຶກແລ້ວນີ້ ເພິ່ນກໍຈະແນະນຳອີກຂັ້ນຕອນໜຶ່ງໃນການປະຕິບັດ. ເວລາເຮົາປະຕິບັດນັ່ງສະມາທິນີ້ ເວລາຈິດມັນຈະຄິດໄປຫຼາຍຢ່າງ. ອັນວ່າທີ່ຈິງຫຼັກການຂອງການເບິ່ງຄວາມຄິດນີ້ ຄວາມຄິດເຮົາມັນຈະມີຢູ່ສອງຢ່າງ, ໜຶ່ງ ຄິດເລື່ອງອະດີດ, ສອງ ຄິດເລື່ອງອະນາຄົດ. ຈິດມີໜ້າທີ່ຄິດຢ່າງດຽວ ແລະ ເຮົານີ້ມີໜ້າທີ່ຮູ້ຄວາມຄິດເນາະ. ໃນຫຼັກຂອງການປະຕິບັດ ເພິ່ນບອກວ່າຄວາມຄິດເປັນນາມ ແລ້ວກໍນັ່ງຢູ່ນີ້ເປັນຮູບ. ໄປຮູ້ຄວາມຄິດແລ້ວໃຫ້ກັບມາຫາປັດຈຸບັນ. ປັດຈຸບັນເຮົາຢືນຢູ່ ຫຼືນັ່ງຢູ່ ຫຼືນອນຢູ່ ກໍໃຫ້ກຳນົດວ່ານັ່ງ ນອນ ຢືນເປັນຮູບ. ຄວາມຄິດເປັນນາມ ມັນກໍຈະດັບລົງ, ແຕ່ມັນຈະຄິດໃໝ່, ຄິດໃໝ່ກຳນົດຄືເກົ່າ. ບັດນີ້ຖ້າວ່າກຳນົດແລ້ວຄວາມຄິດເປັນນາມ ຍັງຢູ່ເປັນຮູບ ມັນຍັງບໍ່ດັບລົງ. ຕ້ອງມາເບິ່ງຄວາມຄິດນະ ມັນເປັນລັກສະນະອະດີດ ຫຼືອະນາຄົດ. ຄັນເປັນອະດີດ ເຮົາກໍກຳນົດວ່າ ຄິດອະດີດເປັນສັນຍາ, ສັນຍາຂັນ ນັ່ງຢູ່ນີ້ເປັນຮູບ. ນີ້ຄືວິທີການກຳນົດຄວາມຄິດ. ຄວາມເຂົ້າໃຈອາດຈະເຂົ້າໃຈຍາກ, ແຕ່ວ່າຖ້າເຮົາມາປະຕິບັດ ມັນຈະມີຂັ້ນຕອນອະທິບາຍລະອຽດ. ເລີ່ມຈາກອະທິບາຍຂັນຫ້າ ຮູບນາມ ຫຍໍ້ລົງມາ ແລ້ວກໍກຳນົດຄວາມຄິດ, ກຳນົດອິລິຍາບົດຕ່າງໆ ມັນຈະລະອຽດກວ່າ. ຜູ້ປະຕິບັດຫຼາຍທ່ານນີ້ເຂົ້າໃຈຜິດວ່າ ປະຕິບັດແລ້ວໄປຫ້າມບໍ່ໃຫ້ຄິດ. ອັນນີ້ເຮົາອັນຕະລາຍທີ່ສຸດ ເພາະວ່າເຮົາຈະເມື່ອຍ, ເພາະມັນຫ້າມບໍ່ໄດ້, ເຮົາຈະເມື່ອຍ ແລ້ວເຮົາຈະເກີດຄວາມລຳຄານ ແລະ ບໍ່ຢາກປະຕິບັດ. ເພາະສະນັ້ນ ຫຼັກການຂອງການປະຕິບັດຕ້ອງເຂົ້າໃຈວ່າ ເຮົາປະຕິບັດນີ້ເພື່ອຮູ້, ບໍ່ແມ່ນເພື່ອຫ້າມ. ເພື່ອຮູ້, ຄິດມາເຮົາກໍຮູ້, ສຽງມາຜ່ານມາທາງຫູເຮົາກໍຮູ້, ອາລົມຫົກທີ່ຜ່ານມາທາງຕາ ຫູ ລິ້ນ ກາຍ ໃຈ ເຮົາຮູ້ມັນ, ຮູ້ແລ້ວມັນກໍດັບລົງ, ແຕ່ມັນກໍຈະເກີດໃໝ່, ເຮົາກໍມາຮູ້ອີກ. ສຸດທ້າຍເຮົາຈະເຫັນວ່າ ເຫັນການເກີດການດັບ ເກີດດັບ ເກີດດັບຂອງຮູບນາມ ຂັນຫ້າທີ່ມັນເກີດດັບ ເກີດດັບຢູ່. ເຮົາມີແຕ່ໜ້າທີ່ນັ່ງເບິ່ງມັນຢ່າງດຽວ, ເຮົາສະບາຍ ແລ້ວມັນກໍຈະເກີດສະມາທິ, ຈະເກີດປັນຍາໄວ. ຄືເຮົາຮູ້ຖີ່ເຂົ້າ ຖີ່ເຂົ້າ ຖີ່ເຂົ້າ, ຈິດເຮົາກໍຈະນິ່ງລົງ ນິ່ງລົງ ນິ່ງລົງ, ກໍຈິດນິ່ງມັນກໍເປັນສະມາທິ, ນິ່ງ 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 ນິ່ງ, ສຸດທ້າຍມັນຈະຜ່ານ ເອີ້ນວ່າເປັນອັບປະນາສະມາທິ, ສະມາທິຂັ້ນທີສາມເນາະ, ສາມາດລະງັບນິວອນຫ້າໄດ້ ແລ້ວກໍເຮົາສາມາດເຫັນທຸກຢ່າງ ແລ້ວກໍມາເບິ່ງຂັນຫ້າຮູບນາມເຮົາ ມັນຈະຜ່ານທະລຸປຸໂປ່ງ, ເອີ້ນວ່າຂັ້ນຕອນນັ້ນມັນຈະເກີດປັນຍາທັນທີເລີຍ. ການພາວະນານີ້ ປະຕິບັດເບິ່ງຄວາມຄິດຂອງເຮົານະ, ເອີ້ນວ່າໃຫ້ຮູ້ສິ່ງທີ່ເກີດຂຶ້ນໃນອ້ອມຂ້າງເຮົານີ້, ເອີ້ນວ່າສິ່ງທີ່ເກີດຂຶ້ນນັ້ນ ມັນເອີ້ນວ່າອາລົມຫົກ, ຄືຮູບ ສຽງ ກິ່ນ ລົດ ໂຜດຖຳພະ ທຳ ລົມ ທີ່ມັນເກີດຂຶ້ນອ້ອມຂ້າງເຮົານະ. ເຮົາຢ່າໄປກັງວົນມັນ, ເຮົາມີໜ້າທີ່ແຕ່ມັນເກີດຂຶ້ນກໍຮູ້, ສຽງເກີດຂຶ້ນກໍຮູ້, ຄວາມຄິດເກີດຂຶ້ນກໍຮູ້. ສຸດທ້າຍເຮົາກໍຈະເກີດປັນຍາເອງ ແລ້ວເຮົາກໍຢູ່ສະບາຍ. ບັດນີ້ເຮົາຊິຢືນຍ່າງນັ່ງນອນໄປເຮັດວຽກຫຍັງກໍຕ່າງໆ ເຮົາກໍມີແຕ່ໜ້າທີ່ຮູ້ຢ່າງດຽວ. ຕົວຮູ້ແລະຕົວເປັນວິປັດສະນາຢ່າງແທ້ຈິງ. ສະນັ້ນການຮູ້ນີ້ບໍ່ຈຳເປັນຕ້ອງນັ່ງສະມາທິຈັ່ງຮູ້, ບໍ່, ຢືນຍ່າງນັ່ງນອນໄປເຮັດວຽກ ທຸກບ່ອນເຮົາກໍຮູ້ໄດ້. ນີ້ເອີ້ນວ່າເປັນວິປັດສະນາ.